ສະບາຍດີ ນ້ອງໆນັກຮຽນນັກສຶກສາ. ຜ່ານໄປໄດ້ສອງສາມມື້ນີ້ ອາຈານບໍ່ໄດ້ອອກມາແກ້ບົດເລກໃຫ້ພວກນ້ອງເບິ່ງຄືນເນາະ. ສະນັ້ນມື້ນີ້ກັບຄືນມາເບິ່ງບົດເລກຂໍ້ທີ 2 ແລະກະຂໍ້ທີ 3 ຕໍ່. ຫົວບົດສອບເສັງຮຽນເກັ່ງເນາະ ຂັ້ນເມືອງ ສົກຮຽນ 2018 ແລະກະ 19 ສຳລັບວິຊາຟີຊິກຊັ້ນ ມ.4 ເດີ ຕົວນີ້ເນາະ. ເຮົາມາເບິ່ງຂໍ້ 2 ແລະກະຂໍ້ 3 ເນາະ ມື້ນີ້ເນາະ. ຂໍ້ 2 ນີ້ມັນຈະເວົ້າເຖິງເກາະໃສອັນໜຶ່ງ ມີຈຳນວນຮອບນີ້ແມ່ນ 200 ຮອບ ເປັນຮູບສີ່ເຈສາກທີ່ມີຂ້າງກວ້າງແມ່ນ 4 ຊັງຕີ ແລ້ວກະຍາວນີ້ແມ່ນ 8 ຊັງຕີ. ເມື່ອຕໍ່ໃສ່ຜົນລົບລະດັບໄຟຟ້າ 220 ໂວນ ມີໂມມັງຄວາມແຮງ 1.6 ຈູນ. ໂມມັງຄວາມແຮງຕົວນີ້ສຳລັບໃຊ້ກ່ຽວກັບໄຟຟ້ານີ້ ມັນຈະຫົວໜ່ວຍຂອງມັນ ເພິ່ນຈະໃສ່ຈູນເນາະ. ແຕ່ຖ້າຫົວໜ່ວຍໃຊ້ທົ່ວໄປນີ້ແມ່ນນິວຕັນຕໍ່ແມັດ. ມັນຈະເວົ້າເຖິງໂຕໂມມັງຕົວນີ້ ມັນຈະເວົ້າເຖິງໂຕທົ່ວໄປນີ້ແມ່ນຄວາມແຮງ ແລ້ວມັນຈະມີໄລຍະຂອງມັນມາພ້ອມ. ແລ້ວບາດນີ້ຂໍ້ 2 ນີ້ ແລະ ຄວາມໜາແໜ້ນແມ່ເຫຼັກນີ້ແມ່ນເທົ່າກັບ 0.5 ເຕສລາເນາະ. ຈົ່ງຊອກຫາຂໍ້ ກ ນີ້ແມ່ນເນື້ອທີ່ໜ້າຕັດຂອງເກາະໃສ, ຂໍ້ ຂ ນີ້ແມ່ນຄວາມເຂັ້ມຂອງກະແສໄຟຟ້າ, ຂໍ້ ຄ ແມ່ນກຳລັງກະແສໄຟຟ້າເນາະ. ເຮົາມາຫຍໍ້ຫົວບົດໃຫ້ຮູ້ກ່ອນ ກ່ອນເຮົາຊິແກ້ໄດ້ເນາະ. ສຳລັບຂໍ້ນີ້ແມ່ນຂໍ້ 2 ເນາະ ມັນຈະມີ ເຮົາຮູ້ກ່ອນ ມີ N ຈຳນວນຮອບນີ້ແມ່ນ 200 ຮອບ ແລະ ມີຂ້າງກວ້າງນີ້ແມ່ນ ກວ້າງນີ້ ອາຈານຈະສັນຍະລັກດ້ວຍ A ເດີ A ນ້ອຍ 4 ຊັງຕີ. ເຮົາຈະປ່ຽນ 4 ຊັງຕີນີ້ກາຍເປັນແມັດກ່ອນ ຄູນໃຫ້ 10 ກຳລັງລົບ 2 ແມັດ ແລະ ມີຂ້າງຍາວແມ່ນສັນຍະລັກ ອາຈານຈະສັນຍະລັກດ້ວຍ B ເນາະ ດ້ວຍ B ແລ້ວບາດນີ້ແມ່ນເທົ່າກັບ 8 ຊັງຕີ 8 ຊັງຕີ ຫຼືວ່າເທົ່າກັບ 8 ຄູນ 10 ກຳລັງລົບ 2 ແມັດ ຕໍ່ໃສ່ຜົນລົບລະດັບໄຟຟ້າ ທີ່ມີຄ່າເທົ່າກັບ 220 ໂວນ 220 ໂວນ ແລະ ມີໂມມັງຄວາມແຮງນີ້ແມ່ນ M ໃຫຍ່ເທົ່າກັບ 1.6 ຈູນ ແລະ ຄວາມໜາແໜ້ນຂອງແມ່ເຫຼັກ ຄວາມໜາແໜ້ນຂອງແມ່ເຫຼັກສັນຍະລັກດ້ວຍ B ໃຫຍ່ເນາະ ເທົ່າກັບ 0.5 ເຕສລາ. ແລ້ວບາດນີ້ຂໍ້ ກ ຊອກຫາເນື້ອທີ່ໜ້າຕັດ A ຫຼືວ່າ S ມີຄ່າເທົ່າໃດ? ບາດນີ້ຂໍ້ ຂ ໄຂ່ ຄວາມເຂັ້ມຂອງກະແສໄຟຟ້າມີຄ່າເທົ່າໃດ? I ເທົ່າກັບເທົ່າໃດ? ຂໍ້ ຄ ກຳລັງໄຟຟ້າ P ເທົ່າກັບເທົ່າໃດ? ສຳລັບຂໍ້ນີ້ ມັນຈະຖາມຫາສາມຕົວ ຄື ເນື້ອທີ່ໜ້າຕັດ ແລ້ວກະກະແສໄຟຟ້າ ແລະ ກຳລັງ. ຂໍ້ນີ້ມັນຈະເຄີຍອອກທຸກປີທີ່ຜ່ານມາເນາະ. ມັນຈະເປັນຫົວບົດທີ່ວ່າບໍ່ໄດ້ຍາກປານໃດ ແລະ ກະບໍ່ງ່າຍປານໃດເນາະ. ເຮົາມາເບິ່ງນຳກັນວ່າມັນຈະນຳໃຊ້ສູດຕົວໃດຄິດໄລ່ເນາະ. ເຮົາມາແກ້ລອງເບິ່ງ. ຂໍ້ ກ ກ່ອນ ເນື້ອທີ່ເນາະ ເນື້ອທີ່ໜ້າຕັດຂອງເກາະສາຍນະ ເນື້ອທີ່ໜ້າຕັດຂອງເກາະສາຍນີ້ແມ່ນນຳໃຊ້ສູດຄືອີງຕາມສູດ ສູດຕົວໃດ? ສູດຂອງເນື້ອທີ່ຂອງຮູບສີ່ເຈສາກເດີ ຕົວນີ້ ເພາະວ່າບົດເລກຕົວນີ້ເກາະໃສຂອງມັນເປັນຮູບສີ່ເຈສາກທີ່ມີຂ້າງເນາະ. ຕົວນີ້ເຮົາມາເບິ່ງຕົວນີ້ກ່ອນ ເປັນຮູບສີ່ເຈສາກ ສະແດງວ່າເກາະໃສຂອງມັນ ມັນຈະເປັນຮູບສີ່ເຈສາກເນາະ. ບັດນີ້ເຮົາມີເນື້ອທີ່ຂອງຮູບສີ່ເຈສາ A ຫຼືວ່າ S ເທົ່າກັບລວງກວ້າງຄູນໃຫ້ລວງຍາວ ຄື A ຄູນໃຫ້ B. ບັດນີ້ເຮົາມາແທນຄ່າໃສ່ A ເທົ່າກັບເທົ່າໃດ? A ເທົ່າກັບ 4 ຄູນ 10 ກຳລັງລົບ 2 ຄູນໃຫ້ 8 ຄູນໃຫ້ 10 ກຳລັງລົບ 2 ອີກ. ບັດນີ້ເຮົາມາເບິ່ງພື້ນ 10 ກຳລັງລົບ 2 ພື້ນກໍ 10 ກຳລັງລົບ 2 ພື້ນຄືກັນນີ້ ເອົາກຳລັງບວກກັນ ແລ້ວກໍ 4 8 32 ຕົວນີ້ນະ ອອກຢູ່ 32 ຄູນໃຫ້ 10 ກຳລັງລົບ 4 ຕາແມັດເນາະ. ສະແດງວ່າເນື້ອທີ່ໜ້າຕັດຂອງເກາະສາຍນີ້ແມ່ນ 32 ຄູນ 10 ກຳລັງລົບ 4 ຕາແມັດເນາະ. ຂໍ້ ກ ມັນຈະແກ້ໄດ້ສ່ຳນີ້. ແລ້ວບັດນີ້ເຮົາມາເບິ່ງຂໍ້ ຂ. ຂໍ້ ຂ ນີ້ແມ່ນຊອກຫາຄວາມເຂັ້ມເນາະ ຄວາມເຂັ້ມຂອງກະແສໄຟຟ້າ ຂອງກະແສໄຟຟ້າເນາະ. ຄວາມເຂັ້ມຂອງກະແສໄຟຟ້ານີ້ອີງຕາມສູດຕົວໃດ? ຕົວນີ້ນະ ອີງຕາມສູດຄືໂມມັງຄວາມແຮງເທົ່າກັບຄວາມເຂັ້ມກະແສໄຟຟ້າຄູນໃຫ້ຈຳນວນຮອບ ຄູນໃຫ້ຄວາມໜາແໜ້ນຂອງແມ່ເຫຼັກ ຫຼືວ່າຟລັກແມ່ເຫຼັກ ແລ້ວກໍເນື້ອທີ່ໜ້າຕັດຂອງເກາະສາຍອີກ ຕົວນີ້ເນາະ. ຕົວນີ້ມັນຈະເປັນສູດຄິດໄລ່ຢູ່ໃນຊັ້ນ ມ.4 ເນາະ ກ່ຽວກັບມໍເຕີຂອງກະແສໄຟຟ້າສະຫຼັບເດີ. ສະນັ້ນເຮົາຖອນເອົາ I ຖອນເອົາ I ໄດ້ເລີຍ I ເທົ່າກັບ M ໃຫຍ່ສ່ວນໃຫ້ N ນ້ອຍ B A ເນາະ. ບັດນີ້ເຮົາແທນຄ່າໃສ່ M ໃຫຍ່ເທົ່າກັບ 1.6 ມາສ່ວນໃຫ້ຕົວນີ້ ຈຳນວນຮອບແມ່ນ 200 ຄູນໃຫ້ B ແມ່ນ 0.5 ແລ້ວກໍຄູນໃຫ້ 32 ຄູນໃຫ້ 10 ກຳລັງລົບ 4. ກຳລັງລົບ 4 ນີ້ 10 ກຳລັງລົບ 4 ນີ້ເຮົາຄູນປີ້ນໄດ້. ຖ້າວ່າເຮົາຄູນປີ້ນຂຶ້ນເທິງ ພໍດີອອກເປັນຄ່າລົບ ຄ່າບວກເລີຍ. ສະແດງວ່າ I ເທົ່າກັບ 1.6 ຄູນໃຫ້ 10 ກຳລັງ 4 ມາສ່ວນໃຫ້ 200 ຄູນໃຫ້ 0.5 ພໍດີອອກຢູ່ 100 ຕົວນີ້ນະ ຄູນໃຫ້ 32 ຄືເກົ່າ. ບັດນີ້ 10 ກຳລັງ 4 ຄູນໃຫ້ 1.6 ຕົວນີ້ ອາຈານຈະເອົາຫົວໜ່ວຍ 10 ມາຄູນ ຕົວນີ້ຍັງເຫຼືອຢູ່ 10 ກຳລັງ 3 ສ່ວນໃຫ້ 32 ຄູນ 10 ກຳລັງ 2 100 ນີ້ເຮົາສາມາດຂຽນເປັນເລກກຳລັງຄື 10 ກຳລັງ 2. ບັດນີ້ 10 ກຳລັງ 2 ກັບ 10 ກຳລັງ 3 ຍັງໝົດໄປຕົວໜຶ່ງ ຕົວເທິງນີ້ຍັງເຫຼືອ 16 ຄູນໃຫ້ 10 ພໍດີອອກຢູ່ 160 ຫານໃຫ້ 32 ສະແດງວ່າ I ນີ້ເທົ່າກັບ 160 ນີ້ຫານ 32 ພໍດີອອກ 5 ອຳເປນີ້. ຂໍ້ນີ້ມັນຈະອອກຢູ່ 5 ອຳເປ I ຂອງມັນ. ບັດນີ້ເຮົາມາເບິ່ງຂໍ້ ຄ. ຂໍ້ ຄ ນີ້ແມ່ນຊອກຫາກຳລັງ ກຳລັງໄຟຟ້າ ຕົວນີ້ນະ ກຳລັງໄຟຟ້າຂອງກະແສໄຟຟ້າ. ຊອກຫາກຳລັງໄຟຟ້າຂອງກະແສໄຟຟ້າ. ຕົວນີ້ຍັງຈື່ບໍ່ ສູດຄິດໄລ່ຂອງກຳລັງໄຟຟ້າເທົ່າກັບເທົ່າໃດ? ເຮົາອີງຕາມສູດເລີຍຕົວນີ້ເນາະ ສູດພື້ນຖານເລີຍຕົວນີ້ນະ. ນຳໃຊ້ສູດພື້ນຖານຄື P ເທົ່າກັບ U ຄູນໃຫ້ I. U ນີ້ເຮົາກໍຮູ້ຈາກບົດເລກນີ້ເຮົາມີບໍ່ ເທົ່າກັບ 220 ໂວນ ແມ່ນຕົວນີ້. ແລ້ວບັດນີ້ກະແສໄຟຟ້າເຮົາຊອກໄດ້ຢູ່ 5 ອຳເປຕົວນີ້. ບັດນີ້ເຮົາແທນຄ່າໃສ່ເລີຍ ເທົ່າກັບ 220 ຄູນໃຫ້ 5. ບັດນີ້ສະແດງວ່າ P ນີ້ເທົ່າກັບ 50 ແລ້ວກໍ 5 2 10 ພໍດີອອກຢູ່ 1100 ວັດເນາະ. ຕົວນີ້ອອກເປັນວັດ. ຖ້າເຮົາຊິທຽບເປັນກິໂລວັດນີ້ແມ່ນ ອາຈານຂຽນຢູ່ລຸ່ມນີ້ຕື່ມອີກ. ຖ້າເປັນກິໂລວັດນີ້ເອົາ 1100 ນີ້ໄປຫານໃຫ້ເທົ່າໃດຕົວນີ້ນະ? ກ່ອນເຮົາຊິປ່ຽນເປັນກິໂລວັດ ຫານໃຫ້ 1000 ພໍດີອອກຢູ່ 1.1 ກິໂລວັດ. ຖ້າວ່າເອົາ 1000 ມາຄູນໃຫ້ 1.1 ນີ້ ພໍດີອອກຢູ່ 1100 1100 ວັດເນາະ. ສະແດງວ່າຂໍ້ 2 ຂໍ້ ຂ ເນາະ ຂໍ້ ຂ ມັນຈະແກ້ມາຮອດນີ້ພໍດີໝົດເລີຍ. ອອກຢູ່ ໂຕນີ້ຖ້າເຮົາໃຊ້ເປັນວັດ ແລ້ວໃຊ້ຕົວເທິງນີ້ ຖ້າໃຊ້ກິໂລວັດ ແລ້ວໃຊ້ຕົວລຸ່ມນີ້ເດີ. ສະນັ້ນ ຂໍ້ທີ 2 ມັນຈະໝົດພຽງແຕ່ສ່ຳນີ້. ແລ້ວບາດນີ້ເຮົາມາເບິ່ງຕໍ່ຂໍ້ທີ 3. ຂໍ້ທີ 3 ນີ້ແມ່ນ ຂໍ້ທີ 3 ມັນຈະເວົ້າຢູ່ນີ້ເນາະ. ຂໍ້ທີ 3 ຕໍ່ເຄື່ອງໃຊ້ໄຟຟ້າທີ່ມີຄວາມຕ້ານແມ່ນ 5 ໂອມ ໃສ່ບອກໄຟຟ້າສະຫຼັບທີ່ຜົນລົບລະດັບໄຟຟ້າຕາມສົມຜົນ U ເທົ່າກັບ 220 ຄູນຮາກຂັ້ນສອງຂອງ 2 ຊິນ 50 ປີ ທີ່ເນາະ ຫົວໜ່ວຍຂອງຜົນລົບລະດັບໄຟຟ້າແມ່ນໂວນ. ຈົ່ງຄິດໄລ່ຂໍ້ ກ ຄວາມຖີ່ເນາະ ຂໍ້ ຂ ນີ້ແມ່ນຄວາມເຂັ້ມກະແສໄຟຟ້າທີ່ມີຜົນ. ຕອນນີ້ເຮົາມາໃຊ້ແບບ ເຮົາມາຄິດໄລ່ແບບນີ້ເນາະ ຂໍ້ 3 ນີ້. ບົດເລກເຂົາໃຫ້ມາແມ່ນ ຄວາມຕ້ານແມ່ນເທົ່າກັບ 5 ໂອມ ແລ້ວກະເຂົາໃຫ້ສົມຜົນແມ່ນ U ເທົ່າກັບ 220 ຄູນໃຫ້ຮາກຂັ້ນສອງຂອງ 2 ແລ້ວກະຊິນ 50 ປີ ຄູນ T ຫົວໜ່ວຍຂອງມັນເປັນໂວນ. ບາດນີ້ມາຂໍ້ ກ ເຂົາໃຫ້ຊອກຫາຄວາມຖີ່ ສັນຍະລັກດ້ວຍ F ນ້ອຍ ແລ້ວກະຂໍ້ ຂ ແມ່ນຂຽນຄວາມເຂັ້ມກະແສໄຟຟ້າມີຜົນ I ມີຜົນເທົ່າກັບເທົ່າໃດ? I ມີຜົນເທົ່າກັບເທົ່າໃດ? ສະນັ້ນບາດນີ້ເຮົາມາແກ້ ເຮົາມາແກ້ກ່ອນ ຂໍ້ ກ ຊອກຫາຄວາມຖີ່ ຊອກຫາຄວາມຖີ່ຂອງສົມຜົນຕົວນີ້ເນາະ. ເຮົາມາທຽບສົມຜົນກ່ອນ ສົມຜົນ ອາຈານຂຽນຫຍໍ້ເດີ ສົມຜົນ U ເທົ່າກັບ U max U max ເນາະ ຊິນຂອງໂອເມກາ T ອັນນີ້ N ເດີ ຊິນຂອງໂອເມກາ T. ທຳມະດາຕົວນີ້ມັນຈະມີຄູນ ແລ້ວກະບວກໃຫ້ມຸມຟີ ມຸມຟີນີ້ແມ່ນຟ້າເລີ່ມຕົ້ນເນາະ ແຕ່ວ່າຕົວນີ້ເຮົາບໍ່ໃຊ້ກໍໄດ້ ໃຊ້ແບບນີ້ກໍໄດ້. ແລ້ວບາດນີ້ເຮົາທຽບໃສ່ສົມຜົນຕົວທີ່ເຂົາໃຫ້ມາແມ່ນ ສົມຜົນຕົວນີ້ເຂົາໃຫ້ມາແມ່ນ 200 ແລ້ວກະຊິນຂອງ 50 ປີ T ເນາະ. ນີ້ ບາດນີ້ເຮົາເຫັນເລີຍວ່າໄດ້ U U max ຫຼື U M ນີ້ເທົ່າກັບ 220 ຄູນໃຫ້ຮາກຂັ້ນສອງຂອງ 2 ເລີຍ. ຕົວນີ້ແມ່ນຜົນລົບລະດັບໄຟຟ້າສູງສຸດ ຕົວນີ້ນະ ໃນໂວນ. ແລ້ວບາດນີ້ເຮົາໄດ້ໂອເມກາ ໂອເມກາແມ່ນຕົວນີ້ ໂອເມກາຄູນ T ໂອເມກາເທົ່າກັບ 50 ປີ ນີ້ 50 ປີ. ແລ້ວບາດນີ້ ເຊິ່ງວ່າໂອເມການີ້ເທົ່າກັບ 2 ປີ F ນີ້ ເອົາ 2 ປີ F ມາໃສ່ຢູ່ບ່ອນໂອເມການີ້ເທົ່າກັບ 50 ປີ. ປີກັບປີນີ້ໝົດໄປ 50 ຫານ 2 ຍັງເຫຼືອ ເຮົາຖອນເອົາ F F ນ້ອຍຄວາມຖີ່ນີ້ເທົ່າກັບ 25 ເຮີດເລີຍ ບາດນີ້ນະ ນີ້ ໄດ້ຂໍ້ ກ ນະ. ອັນນີ້ແມ່ນ 25 ເຮີດ ນີ້ແມ່ນຄ່າຂອງຄວາມຖີ່. ສະນັ້ນບາດນີ້ຂໍ້ ຂ ຂໍ້ ຂ ໄຂ່ນີ້ແມ່ນຊອກຫາຜົນລົບລະດັບໄຟຟ້າ ບໍ່ແມ່ນນະ ຂໍໂທດຫຼາຍ. ອັນນີ້ແມ່ນຊອກຫາຄວາມເຂັ້ມກະແສໄຟຟ້າມີຜົນ ຄວາມເຂັ້ມຂອງກະແສໄຟຟ້າມີຜົນ ຊອກຫາຄວາມເຂັ້ມກະແສໄຟຟ້າມີຜົນ. ແລ້ວບາດນີ້ເຮົາອີງໃສ່ສູດເລີຍ ອີງຕາມສູດ ກົດເກນໂອມ I ເທົ່າກັບ U ສ່ວນ R. ແຕ່ບາດນີ້ I ມີຜົນ ເຮົາໃສ່ I ມີຜົນ ແລ້ວກໍ U ນີ້ແມ່ນ U ມີຜົນຄືກັນ ສ່ວນໃຫ້ R R ນີ້ແມ່ນຕົວລວມທີ່ເຂົາໃຫ້ມາແມ່ນ 5 ໂອມ. ແລ້ວບາດນີ້ U ມີຜົນນີ້ເຮົາຍັງບໍ່ຮູ້ ແຕ່ວ່າ U ມີຜົນເທົ່າກັບ U max ສ່ວນໃຫ້ຮາກຂັ້ນສອງຂອງສອງ ສະແດງວ່າ U max ນີ້ U ຕົວເທິງນີ້ເຮົາຮູ້ລະ ເທົ່າກັບ 220 ຄູນຮາກຂັ້ນສອງຂອງສອງ ສ່ວນໃຫ້ຮາກຂັ້ນສອງຂອງສອງ ສະແດງວ່າບັດນີ້ຮາກຂັ້ນສອງຂອງສອງກັບຮາກຂັ້ນສອງຂອງສອງໝົດໄປ ແລ້ວບັດນີ້ U ມີຜົນເທົ່າກັບ 220 ໂວນ. ເອົາຕົວນີ້ແທນໃສ່ໜຶ່ງເລີຍ ໄດ້ບັດນີ້ນະ ໄດ້ຄື I ມີຜົນ I ມີຜົນນີ້ເທົ່າກັບເທົ່າໃດ? 220 ຫານໃຫ້ຫ້າ ພໍດີ 22 ນີ້ຫານໄດ້ອອກຢູ່ເທົ່າໃດ? 22 ຫານໄດ້ພໍດີອອກສີ່ ແລະ ຍັງເຫຼືອສອງ ພໍດີອອກຢູ່ 44 ອຳແປເນາະ. I ມີຜົນເທົ່າກັບ 44 ອຳແປ. ໝົດເລີຍ ມາໝົດຮອດນີ້ເນາະ ສຳລັບຂໍ້ທີສາມ. ມັນຈະແກ້ສ່ຳນີ້ເລີຍ ຂໍ້ທີສາມເນາະ. ຖ້າເຮົາເອົາຄວາມລະອຽດກວ່ານີ້ ມັນຈະຫຼາຍກວ່ານີ້ ແຕ່ຕອນນີ້ເຮົາຈະແກ້ຫຍໍ້ ແລ້ວກໍຕາມຂັ້ນຕອນ ມັນຈະໄປແບບນີ້ເນາະ. ແລະ ບັດນີ້ຍັງຂໍ້ທີສີ່ ຂໍ້ທີຫ້າ ແລ້ວກໍຂໍ້ທີຫົກເນາະ. ເຮົາໄປເບິ່ງຢູ່ໃນວິດີໂອຕໍ່ໄປເນາະ. ເອົາ ສະນັ້ນ ຂໍຂອບໃຈເນາະ.